ຕື່ນເດິກລຸກເຊົ້າ ລຸກໜຶ້ງເຂົ້າ ແຕ່ງຢູ່ຄົວກິນ ພີ່ນ້ອງເອີຍ. ນີ້ແຫຼະເນາະ ວິຖີຊີວິດຂອງຄົນລາວທີ່ວ່າມາເຮັດວຽກເຮັດງານຢູ່ເມືອງໄທ ຢູ່ກຸງເທບກຸງໄທນີ້ກະ ຂ້ອຍສອງຄົນກັບເມຍຂ້ອຍກໍຕື່ນແຕ່ຕີ 5 ພຸ້ນເດ້ພີ່ນ້ອງເອີຍ ທຸກມື້ເນາະ ບໍ່ວ່າຊິເປັນວັນຢຸດບໍ່ ວັນທຳງານເນາະ ເຮັດຢູ່ເຮັດກິນໄປນຳທຸກຄົນເອີຍ. ນີ້ແຫຼະ ຕື່ນມາມື້ນີ້ເມຍຂ້ອຍເຮັດກິນກ່ອນເນາະ ສ່ວນຂ້ອຍກໍໄປອາບນ້ຳອາບທ່າພຸ້ນແຫຼະພີ່ນ້ອງເອີຍ ຖ້າເນາະ. ແລ້ວກະຫຼັງຈາກເຮັດຢູ່ເຮັດກິນແລ້ວ ເພິ່ນກະໄປອາບນ້ຳ ແລ້ວກະຍັງແຕ່ງເນື້ອແຕ່ງຕົວ ແລ້ວກະໄປເຮັດວຽກເຮັດງານຕໍ່ເລີຍພີ່ນ້ອງເອີຍ. ແຕ່ລະມື້ກໍຈັ່ງຊີ້ແຫຼະເນາະ ວິຖີຊີວິດຂອງຂ້ອຍກັບເມຍຂ້ອຍນີ້ ພາກັນຍ່າງໄປເນາະ ໄປຖ້າລົດຢູ່ບ່ອນເກົ່າ ຢູ່ໝ່ອງເກົ່າຫັ້ນແຫຼະພີ່ນ້ອງເອີຍ. ແຕ່ລະມື້ແຕ່ລະວັນສອງຄົນເຮົາກະ ທຸກໆມື້ທຸກຄົນເອີຍ ຂ້ອຍຊິຕື່ນຕັ້ງແຕ່ເຊົ້າໆເນາະ ວັນຢຸດແຮງຄັກພີ່ນ້ອງເອີຍ. ຂ້ອຍຕື່ນຕັ້ງແຕ່ຕີ 4 ພຸ້ນເນາະ ຈັກເປັນຫຍັງ ກໍວັນຢຸດແຫຼະເນາະ ຄັນວັນເຮັດງານແລ້ວບໍ່ຢາກຕື່ນປານໃດພີ່ນ້ອງ. ບໍ່ຢາກຕື່ນຢູ່ ແຕ່ເມຍຂ້ອຍຕື່ນຕັ້ງແຕ່ຕີ 5 ຂ້ອຍກໍຕື່ນມານຳຄືກັນທຸກຄົນ. ມັນເປັນກິດຈະວັດປະຈຳວັນແລ້ວນະທຸກຄົນເອີຍ. ເຄີຍຕື່ນແຕ່ເຊົ້າກໍຕ້ອງຕື່ນແຕ່ເຊົ້າເນາະ. ແຕ່ວ່າບາງມື້ທີ່ວ່າເຮົາເຮັດວຽກເຮັດງານໜັກຫຼາຍກໍບໍ່ຢາກຕື່ນປານໃດທຸກຄົນ ມື້ເຮັດວຽກເຮັດງານເນາະ. ແຕ່ຖ້າມື້ຢຸດນີ້ ຈັ່ງແມ່ນມັນຕື່ນແຕ່ເຊົ້າ ຈັກວ່າເປັນອີ່ຫຍັງເນາະ. ນີ້ແຫຼະ ແຕ່ລະມື້ແຕ່ລະວັນຂ້ອຍກໍຊິມານັ່ງຖ້າລົດຢູ່ນີ້ເນາະ ເພາະວ່າລູກພີ່ເພິ່ນພາກໄວ້ລົດໄວ້ຢູ່ໃນແຟດຕຳຫຼວດນີ້ເນາະ. ການເຮັດວຽກເຮັດງານກໍເມື່ອຍນຳ ມ່ວນໄປນຳພີ່ນ້ອງເອີຍ. ນີ້ແຫຼະ ກໍຄືວ່າແຫຼະເນາະ ຄັນວ່າເຫື່ອບໍ່ໄຫຼໄຄບໍ່ຍ່ອຍ ກໍຄືຊິບໍ່ໄດ້ເງິນເຂົາພີ່ນ້ອງເອີຍ. ສຳລັບຂ້ອຍເນາະ ຕ້ອງຂະຫຍັນສູ້ຊົນເອົາແຫຼະທຸກຄົນເອີຍ.